ພຸ້ນ ນ້ອງອຳພອນ. ໂອ້ ພີ່ນ້ອງເອີຍ ສຸດ ກຳລັງຍ່າງມາພີ່ນ້ອງ. ໂອເຄພີ່ນ້ອງ ເປີດພາບມາບັດນີ້ ຫຼັງຈາກອອກຈາກເຮືອນອ້າຍບ່າວຕູນມາ ກະມາຫາທາງນ້ອງບອງ ແລ້ວກະນ້ອງອຳພອນພີ່ນ້ອງເອີຍ. ເຂົ້າມາຫຼິ້ນມາຢາມນັ້ນແຫຼະພີ່ນ້ອງເອີຍ ເພາະວ່າດົນນານແລ້ວທີ່ບ່າວຊາຍບໍ່ໄດ້ເຂົ້າມາຫຼິ້ນມາຢາມພີ່ນ້ອງເອີຍ. ວ່າຫຍັງ ແຕ່ວ່າມານີ້ບໍ່ມີຫຍັງພີ່ນ້ອງເອີຍ ບ່າວຊາຍບໍ່ມີຫຍັງຕິດໄມ້ຕິດມືມາ ກະແຕ່ຢາກມາຫຼິ້ນມາເບິ່ງ ທີ່ວ່າມາຢາມນ້ອງໆນັ້ນແຫຼະພີ່ນ້ອງເອີຍ. ດົນບໍ່ໄດ້ເຂົ້າມາຫາ ກະເລີຍເຂົ້າມາຫຼິ້ນມາທ່ຽວພີ່ນ້ອງເອີຍ ກັບທີມງານ ອ້າຍອານຸງ ແລ້ວກະຫຼານ ແລ້ວກະບ່າວມິກພີ່ນ້ອງ. ແຕ່ວ່າອ້າຍບ່າວຕູນຍັງເຂົ້າມາບໍ່ໄດ້ ກະເລີຍທາງບ່າວຊາຍກັບບ່າວມິກເຂົ້າມາ ແລ້ວກະອ້າຍບ່າວອານຸງພີ່ນ້ອງເອີຍ. ເຂົ້າມາຫຼິ້ນບໍ່ມີຫຍັງພີ່ນ້ອງເອີຍ. ກ່ອນອື່ນກະກ່າວທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະເປັນທາງໄທ ຫຼື ຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ໄປ ດຽວໄປຫາທາງນ້ອງບອງ ແລ້ວກະນ້ອງອຳພອນ. ແຕ່ວ່າທາງບ່າວມິກເພິ່ນເຂົ້າໄປກ່ອນແລ້ວ ເພາະວ່ານ້ອງບອງເພິ່ນບໍ່ຢູ່ເຮືອນເນາະ ເພິ່ນມາຫຼິ້ນກັບອັນນີ້ ນ້ອງອຳພອນພີ່ນ້ອງ ມາຫຼິ້ນຢູ່ເຮືອນນ້ອງອຳພອນ ນ້ອງບອງເນາະ ແລ້ວເພິ່ນບໍ່ໄດ້ຢູ່ເຮືອນ. ນີ້ກະຈະເປັນກວນ ບ່າວຊາຍຍັງບໍ່ທັນເຄີຍຖ່າຍຈັກເທື່ອນີ້ ກວນຂອງບ້ານອີ່ຫຍັງ ບ້ານອາຫັງ ກວນຂອງນ້ອງບອງ ແລ້ວກະນ້ອງອຳພອນພີ່ນ້ອງເອີຍ. ໂອ້ ມັນຊິເປັນແບບມຸງຫຍ້າອັນນີ້ພີ່ນ້ອງເອີຍ ຫຍ້າໜາແຮງອີ່ຫຼີ ຢູ່ຂ້າງໃນ. ໂອ້ ໃຫຍ່ເດ້ພີ່ນ້ອງເອີຍ. ເຮັດໄມ້ນົກກະເປົາແຂນນີ້ ຖືວ່າຫາຍາກເຕີບເດ້ພີ່ນ້ອງ ຊິເຮັດໄດ້ນີ້ ຄືຄົນເລີຍ. ນີ້ບັນໄດ ໂອ້ ປ່ຽນ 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 ປ່ຽນ. ວ່າຍັງບໍ່ທັນ ຈັ່ງວ່າເຮັດບຸນ ຖ້າເຮັດບຸນແລ້ວຈຶ່ງຂຶ້ນໄດ້ເນາະ ບໍ່ຢຽບອັນນັ້ນ ຫົວຄວາຍເນາະ ຂຶ້ນໄປຫັ້ນກະ ເປັນຄົນ ພີ່ນ້ອງ ມາກັບອ້າຍ ສະບາຍດີເດີອ້າຍ. ໂດຍ ສະບາຍດີ ບ່າວຊາຍ ຫາຍໜ້າຫາຍຕາໄປທາງໃດ ສອງມື້ແລ້ວນີ້ ເພຍນະ ອັນນັ້ນ ບໍ່ມີແຮງມີເຫື່ອເລີຍ ບໍ່ໄດ້ນອນຫັ້ນ ແບບບໍ່ເຄີຍ. ໂອ້ຍ ຈັກໄປໃດ ມາແຕ່ຫັ້ນປັບ ນອນແຕ່ 5 ໂມງຮອດ 8 ໂມງຊື່ ແລ້ວກະໄປພຸດນະ. ຂ້ອຍຕື່ນພໍດີ 2 ໂມງ ໂອ້ ບໍ່ໄຫວແຮງ. ຂຸດນຳ ໄມ້ຂຸດເຮືອນອີກຈົນແລ້ວ ເຮັດຜູ້ດຽວງອແງກງອແງກຢູ່. ກະເຫັນຢູ່ດອກ ຕື່ນມາ 2 ໂມງ ເຫັນອ້າຍລົງຄລິບ ໂອ້ ຄິດບໍ່ໃຫ້ເຮົານອນບໍ? ບໍ່ ຍັງນອນເຊີຍ ດຽວນີ້ກະເຊີຍ ບໍ່ນອນ. ແບບບໍ່ເມື່ອຍຫຍັງຊີ້ນະ ເພາະວ່າແບບເຮົາໄປໂດຍເຮົາວ່າງໝົດເດ້ ປ່ອຍວ່າງ ທຸກສິ່ງທຸກຢ່າງເປັນໂລກສັງຂານຂອງຄົນເຮົາ ມັນເຖິງວ່າມັນບໍ່ມີຫຍັງແນ່ນອນ. ປ່ອຍວ່າງ ກະມັນກະບໍ່ເປັນຫຍັງ ບໍ່ເຈັບແຂ້ງເຈັບຂາອີກ. ເລື່ອງເຈັບບໍ່ເຈັບ ແຕ່ວ່າມັນ ທຳມະດາ ປ່ອຍວ່າງ ຄືແບບມັນເພຍເລີຍນະ ແບບຄືວ່າ ແບບບ່າວນົງກະບໍ່ເຄີຍໄປເດ້ ຄັ້ງແລກ ຄັ້ງແລກ ຄັ້ງແລກເລີຍ ດົນເລີຍ. ເພາະວ່າມາມື້ນີ້ ໄປມາຫານ້ອງອຳພອນ ນ້ອງອຳພອນ ກັບນ້ອງບອງ ແລ້ວກະເລື່ອງນີ້ແຫຼະ ຖ່າຍ MV ເນາະ ໜ້ອຍໜຶ່ງ ຖ່າຍໜ້ອຍໜຶ່ງເນາະ ແລ້ວກະຖ່າຍຢູ່ສວນກາເຟໜ້ອຍໜຶ່ງ ກະຈົບ ມີແຕ່ລໍ ປ່ອຍ ລໍປ່ອຍ. ໄປຖ່າຍມື້ວານນີ້ບໍ່? ຖ່າຍຫຍັງ? ຖ່າຍອັນນັ້ນນະ ອັດເພງ ອັດເພງ ວານນີ້ອັດ. ອັດຢູ່ ອັດຢູ່ນັ້ນແຫຼະ ຫ້ອງສະຕູດິໂອ ເປົ່າປ້ອມ ເປົ່າປ້ອມສະຫວັນ ໄປປ້ອມໂຕຮ້ອງເພງອັນນີ້ບໍ່? ຄົນດັງເດ້. ໂອ້ ແຕ່ວ່າຫ້ອງອັດຢູ່ຫ້ອງນອນ ຕອນນັ້ນໜ້າຈະເກງໃຈແດ່ເນາະ. ກໍບໍ່ເກງໃຈດອກ ມັນກໍເຮົາຊິນເຄີຍເດ້ ມັນເຮົາເຄີຍຮູ້ເຄີຍເຫັນກັນ ມັນຊິເປັນຫຍັງ. ແຕ່ວ່າເປັນຫ້ອງນອນຫັ້ນນະ ເພາະວ່ານ້ອງເພິ່ນກໍບໍ່ມີເດ້. ພີ່ນ້ອງເອີຍ ນ້ອງເພິ່ນກໍບໍ່ມີ ແບບຫ້ອງອັດເນາະ. ຫ້ອງອັດມັນແພງເດ້ ເຮັດຫ້ອງອັດເຮົາກໍຕ້ອງກໍ່ ໂອ້ ເຮັດຄັກເປັນຄັກຫັ້ນນະ ຕ້ອງເກັບສຽງອີກເນາະ. ມັນຕ້ອງເກັບສຽງຫັ້ນນະ ມັນກໍຄຸນນະພາບດີບໍ່ ກະມັນກໍບໍ່ຄັກ. ແຕ່ວ່າເຮົາກໍສ່ຳນັ້ນແຫຼະ ຄັນວ່າຢາກດີກໍເປັນຄ່າອັດເພງກໍປະມານ 20,000 30,000 ພຸ້ນແຫຼະ. ມັນພຸ້ນໄປອັດຢູ່ວຽງ ບໍ່ກໍຢູ່ເຊດີ. ແຕ່ລາຄາສິ້ນເປືອງມັນກໍຕ້ອງຫຼາຍຫັ້ນແຫຼະ ໃຊ້ຈ່າຍເນາະ. ເຮັດເພງມັນບໍ່ແມ່ນນ້ອຍໆເດ້ ສ່ຳຊິໄດ້ກ້ອນໜຶ່ງ ເປັນເອີຍ. ແຕ່ວ່າອັນນີ້ມັນກໍໄດ້ສ່ຳນີ້ກໍດີຫັ້ນແຫຼະ ຄວາມຝັນນ້ອງເພິ່ນຫັ້ນນະ. ຄວາມຝັນນ້ອງອຳພອນ. ແມ່ນ ເພິ່ນຢາກໄດ້ເພງຈັກກ້ອນໜຶ່ງ ຫຼືຊິງເກິນແລກອັນໜຶ່ງ ເພິ່ນວ່າໃນຊີວິດ. ເຖິງຊິບໍ່ໄດ້ເຮັດຫຼາຍຫຼວງ ກໍໄດ້ເຮັດອັນໜຶ່ງກໍດີໃຈຫັ້ນແຫຼະ. ມີອັນໜຶ່ງຄັ້ງດຽວໃນຊີວິດກໍດີແຫຼະ ຖືວ່າດີ. ບ່າວນຸ່ງກໍດີໃຈຫັ້ນແຫຼະ ໄດ້ເຮັດຄວາມຝັນໃຫ້ນ້ອງເປັນຈິງ. ເພາະເຮົາຊ່ອຍຄົນ ເຮົາກໍຊ່ອຍແບບນີ້ແຫຼະ ເຫັນເຂົາມີຄວາມສຸກ ເຮົາກໍຊ່ອຍໄປ ພີ່ນ້ອງເນາະ. ພານ້ອງພອນໄປວານນີ້ ໄປຄົນດຽວກໍບໍ່ໄດ້ ພານ້ອງພອນ ພານ້ອງບອງໄປ ຄົນດຽວ ເລີຍເປັນປະເດັນອີກ ດຣາມາຕໍ່ ຊ້ອນກັນເລີຍ ພີ່ນ້ອງເອີຍເນາະ. ດຣາມາຫຍັງອີກວັນນີ້? ເອົາ ນ້ອງບອງເພິ່ນເມື່ອຍເດ້ ບໍ່ໄດ້ໄປງານ ເພິ່ນໄປງານເດ້ ງານດອງເບິດຄືນ. ໂອ້ ຊ່ອຍວຽກເຂົາ ງານດອງພີ່ນ້ອງ ບັດນີ້ເມື່ອຍ ບັດນ້ອງອຳພອນກະຊິພາຄົນອື່ນໄປກະບໍ່ຄືນ້ອງບອງ ເພິ່ນວ່າ ເພາະຮູ້ໃຈກັນຫັ້ນນະ. ແລ້ວກະໄປໃສມາໃສນຳກັນ ກໍເລີຍວ່າຊວນນ້ອງບອງ ບອງເມື່ອຍແລ້ວນອນຫັ້ນນະ ນອນຢູ່ຕີນບ່ອນບ່າວປ້ອມ. ໂອ້ ແຕ່ວ່າອ້າຍກໍຢູ່ຫັ້ນຫັ້ນແຫຼະ ກໍເບິ່ງນ້ອງເພິ່ນຫັ້ນ ນອນຕີນບ່ອນ ແຕ່ວ່າເຮືອນກໍເຮືອນພີ່ນ້ອງນ້ອງບອງເດ້. ພີ່ນ້ອງກັນ. ພີ່ນ້ອງນ້ອງນັ້ນມີແຕ່ຄົນລວຍເດ້ ພີ່ນ້ອງນ້ອງບອງ ແຕ່ນ້ອງບອງຊື່ໆ ທຸກ ຄັນນັ້ນລວຍໝົດພີ່ນ້ອງເອີຍ. ເຮືອນກໍເຮືອນເຈົ້າເມືອງພຸ້ນໃດ໋. ໂອ້ ແມ່ນເນາະ ເຮືອນເຈົ້າເມືອງເຈົ້າແຂວງ. ເຮືອນພີ່ນ້ອງນ້ອງບອງ. ແຕ່ວ່ານ້ອງເພິ່ນນັ້ນທຸກ ເຮົາບໍ່ມີດິນເດ້. ແມ່ນເລີຍ. ມັນບໍ່ແມ່ນວ່າພີ່ນ້ອງຊິຊ່ອຍກັນໄດ້ໃດ໋ ຊ່ອຍໄດ້ຢູ່ ຊ່ອຍລຳຄຳຄາວ ມັນຊິຊ່ອຍກັນໃຫ້ຮັ່ງໃຫ້ມີຕະຫຼອດ. ເທື່ອໜຶ່ງສອງເທື່ອ ສ່ຳນັ້ນແຫຼະ. ຄືອັນນີ້ເຮັດເຮືອນກັບຜູ້ໃຫຍ່ເພິ່ນເຮັດເຮືອນໃຫ້ເດ້ ກໍເລີຍວ່າພານ້ອງເພິ່ນໄປອັດນັ້ນແຫຼະ ນ້ອງບອງເພິ່ນເມື່ອຍເພິ່ນນອນ ກໍເລີຍວ່າເປັນດຣາມາໜ້ອຍໜຶ່ງ ແຕ່ກະມັນກະຜິດພາດ ກະຂໍໂທດຂໍອະໄພແຫຼະພີ່ນ້ອງເອີຍເນາະ. ເຮົາກະບໍ່ຄິດນະ ເຮົາກະ ບໍ່ຄິດເດ້ ກະຍ້ອນເຮົານ້ອງຮັກນ້ອງແພງ ເກີດວ່າໄປໃສມາໃສກະບ່າວນົງກະພາ ແລ້ວກະສອນນ້ອງເພິ່ນໃນທາງທີ່ດີໝົດຫັ້ນແຫຼະ. ບໍ່ມີດອກແນວນັ້ນມັນບໍ່ດີ ພານ້ອງໄປ ຄັນທາງມັນບໍ່ດີ ເຮົາກໍຄືບ່າວຕູນພາໄປ ບ່າວນົງກໍຍັງຕິເຕືອນຫັ້ນນະ ມັນບໍ່ດີແນວໃດ ບໍ່ຈົບບໍ່ງາມ ເພິ່ນຍັງຕິເຕືອນໄດ້. ອັນນີ້ເພິ່ນກໍໄປກັບນ້ອງອຳພອນສອງຄົນ ສອງຄົນກໍຍັງບໍ່ເປັນຫຍັງ. ແຕ່ວ່າຫ້ອງອັດເດ້ ມັນເປັນຫ້ອງນອນ ມັນຜິດຕົວນັ້ນ. ໂອ້ ຫ້ອງອັດມັນຄືຫ້ອງອັດ ເພິ່ນວ່າ ບໍ່ແມ່ນຫ້ອງນອນ ເຮົາບໍ່ມີງົບ ບໍ່ມີເງິນ ມັນບໍ່ຄືກັນໄດ໋ ແມ່ນບໍ່? ແມ່ນແຫຼະ. ຢູ່ໄທຫ້ອງອັດກໍແບບໜຶ່ງ ຢູ່ລາວກໍແບບໜຶ່ງ. ບໍ່ເຫັນບໍ່ ຫ້ອງເພງດັງໆ ນັ້ນ ບ່າວໂສພະນາ ເຫັນບໍ່? ຫ້ອງອັດໂຕບ່າວຫຍັງ ລືມ ບ່າວໂກດ ບ່າວເຈມ ຈີໂນເນາະ. ໂດຍ ເຈມໂນ ເຈມຈູເນີ ເຈມຈູເນີບໍ່? ແຮງຄັກຫ້ອງອັດ ຕັ້ງຢູ່ເທີນຢູ່ຫັ້ນ ມັນຫ້ອງນອນຄືກັນ. ແຕ່ວ່າເຂົາບໍ່ຖ່າຍ ເຮົາໃຫ້ເບິ່ງຊື່ໆ. ອັນນີ້ເຮົາໄປເຮົາກໍຕ້ອງຖ່າຍ ບໍ່ມີຄວາມປິດບັງຫຍັງເດ້. ແມ່ນໆ ຖ່າຍໃຫ້ເຫັນໂລດວ່າ ມັນເປັນຊີວິດຈິງ ຫ້ອງອັດກັນແນວນັ້ນເນາະ. ຊີວິດຈິງເດ້. ຈັກໜ້ອຍວ່າ ຄືສຽງບໍ່ຄັກ ເອົ້າ ຫ້ອງອັດກໍມາດຕະຖານບໍ່ເນາະ. ແຕ່ຄົນຮ້ອງກໍມາດຕະ ສຽງດີຢູ່ ແຕ່ວ່າມັນບໍ່ເຄີຍເຂົ້າຫ້ອງອັດເດ້ ມັນກໍຕື່ນເຕັ້ນ. ແຕ່ນ້ອງອຳພອນຍັງລົງສຽງເອງ ຕື່ນ ດົນບໍ່ໄດ້ເຂົ້າເນາະ 2 ຊົ່ວໂມງພຸ້ນໃດ໋. ໂອ້ ຖ່າຍນັ້ນ ຄັນວ່າຖ່າຍນະ ໂອ້ ຍາວ ແຕ່ວ່າບ່າວນົງຖ່າຍບໍ່ຍາວ ເພາະວ່າຄຸມນ້ອງເພິ່ນໃຫ້ມັນໄດ້ນະ ວ່າ ເລີຍບໍ່ຖ່າຍ ປະໂທລະສັບກຸ່ມເນາະ ໃຫ້ເພິ່ນເຮັດມັນວ່າໃຫ້ຮ້ອງດີໆ ດີນະ ມັນຕັດ ມັນອັນຈັກ ມີແຕ່ອອກເບິ່ງຜົນງານເພິ່ນ ພີ່ນ້ອງເອີຍເນາະ ເປັນຄັ້ງແລກຂອງນ້ອງອຳພອນ. ເພິ່ນຢູ່ເທິງບໍ່? ຢູ່ເທິງ ຍັງກິນເຂົ້າບໍ່? ຍັງກິນເຂົ້າຢູ່. ຊື້ ໜຶ່ງ ຊື້ເຂົ້າປຽກໃຫ້ນ້ອງ ຊື້ເຂົ້າປຽກ. ບ່າວມິກບໍ່ຢູ່ເທິງ? ບ່າວມິກ ຈັກໜ້ອຍຖ້າກໍໄດ້ ຖ້າຢູ່ນີ້ເນາະ. ຖ້ານ້ອງເພິ່ນມາ ຖ້ານ້ອງເພິ່ນລົງມາ. ມີແຕ່ຢືນຖ້າຢູ່ນີ້ແຫຼະ. ບ່າວມິກ ຍັງນ້ອງເພິ່ນຍັງກິນເຂົ້າ ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ. ມາຖ່າຍ MV ມາຖ່າຍ MV ຮ້ອງເພງ ນັກຮ້ອງສຽງດີ ນ້ອງອຳພອນເດ້. ບໍ່ໄດ້ໄປການບໍ່? ບໍ່ ບໍ່ສະບາຍ ບໍ່ສະບາຍ ເຕັ້ນແຮງບໍ່ຈັກ ນອນຕົກໝອນ ຄໍຕົກໝອນ. ໂອເຄ ພີ່ນ້ອງ ດຽວລໍຖ້ານ້ອງເພິ່ນ ເພື່ອໃຫ້ອ້າຍບ່າວນົງຖ່າຍ MV ພຸ້ນ ນ້ອງອຳພອນ. ໂອ້ ພີ່ນ້ອງເອີຍ ສຸດ ກຳລັງຍ່າງມາພີ່ນ້ອງ ຊຸດຊົນເຜົ່າຂອງເຜົ່າຫຍັງ ບ່າວມິກ? ບໍ່ ບ່າວມິກ ເຜົ່າກະຕູ ເຜົ່າກະຕູ ເຜົ່າກະຕູ. ສະບາຍດີເດີ ບ່າວມິກ. ສະບາຍດີ ສະບາຍດີ FC ທຸກທ່ານເດີ ຢູ່ຝັ່ງໄທຫຼືຝັ່ງລາວກໍຂໍສະບາຍດີ. ເຈັບໄປ ໄປໃສອີກ? ດຽວໄປຫານ້ອງບອງກ່ອນ. ສະບາຍດີເດີ. ໄປຈັ່ງໃດ? ໄປເບິ່ງຄລິບແລ້ວບໍ່? ຄລິບດຣາມາ ນ້ອງບອງ ຄລິບດຣາມາ ແນວນັ້ນມັນເປັນ ເຫັນບໍ່? ພໍ່ເຖົ້າສະລີວ່າເນາະ. ແນວນັ້ນມັນເປັນ. ໄປມື້ວານນີ້ບໍ່? ໂດຍ. ນ້ອງຢ່າຮຽນເຮັດເດີ ນາເດີ ເຫັນບໍ່? ໄປບັນນາຢ່ານອນເດີ ໄປທາງໃດ ຢ່າຮຽນເຮັດເດີ. ໄປນອນ ເອົ້າ ເມື່ອຍເນາະ ເມື່ອຍປົກກະຕິແລ້ວ ຖ້າບໍ່ເມື່ອຍ ຍ້ອນນັບຖືເປັນນ້ອງແທ້ ໃຫ້ນ້ອງເພິ່ນນອນພັກຜ່ອນແມ່ນບໍ່? ເຮົາກໍບໍ່ໄດ້ຄິດຫຍັງຫຼາຍນະ ໃຫ້ຄິດເປັນກາງເນາະ ໃຫ້ຄິດໃນມຸມດີ ບໍ່ໃຫ້ນ້ອງເພິ່ນເສຍຫາຍນະ ບໍ່ຄິດຫຍັງ. ແມ່ນຢູ່ ນ້ອງເພິ່ນ ນັ້ນຄືເພື່ອນພີ່ນ້ອງເດ້ ລໍຖ້າພີ່ນ້ອງເອີຍເນາະ. ເລື່ອງນີ້ເລື່ອງດຣາມາຈົບແລ້ວເດີພີ່ນ້ອງເດີ ວ່າກັນເດີ ຢ່າວ່າກັນເດີ. ເຮັດໃນສິ່ງທີ່ມັນດີທີ່ສຸດພີ່ນ້ອງເນາະ. ມ່ວນຢູ່ບໍ່ໃນຫ້ອງອັດສຽງ? ຕິດອກເນາະ ກໍຈົນນອນບໍ? ຈົນນອນ ມ່ວນ ແຮງຫຍັງເອີ້ນວ່າ ແບບເພິ່ນກໍຢາກນອນແຫຼະ ບໍ່ໄດ້ນອນໝົດຄືນ. ໂອ້ ບໍ່ແມ່ນນະ ໄປຊ່ວຍ ຖ້າວ່ານ້ອງບອງບໍ່ໄປນຳນ້ອງ ອຳພອນກໍບໍ່ກ້ານະ ໄປຜູ້ດຽວ. ຖ້ານ້ອງອຳພອນຊິໄປຫາຄົນອື່ນກໍບໍ່ມີເດ້ ມີແຕ່ຜູ້ດຽວນີ້ສະໜິດສຸດເນາະ ໄປໃສມາໃສໄປນຳກັນ. ແມ່ນນະ ຊິໄປນຳຄົນອື່ນກໍຍາກນະ. ໂຕນີ້ມັນຊິແພ້ຕອນບໍ່? ໄດ້ຢູ່ ໃສ່ໄມ້ໄດ້ຢູ່ ປະຕູນ້ອຍໆ ໄດ້ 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 ຕັ້ງບ່ອນນີ້ເອົາ ໃສ່ໄມ້ໄດ້ຢູ່ ໃສ່ໄມ້. ໃສ່ໂທລະສັບເຈົ້າ ໄປເອົາມາໃສ່ ໃສ່ໄມ້ຢູ່ບໍ່? ຮະ? ເອົາໃສ່ໄມ້ຫັ້ນໄດ້ຢູ່ ໃສ່ໄມ້ເນາະ ໃສ່ຫຍັງໄມ້? ບໍ່ແມ່ນ ກ່ອນບໍ່ຈັກ ນ້ອງພອນຕົວນີ້ ເປີດປັບໝົດເລີຍບໍ່ຈັກ. ແຮງຢູ່ໃດ໋ ຕູ້ແບບນີ້ ໃສ ແຮງຢູ່ໃດ໋ ກວ່າ ແຮງ. ຈາກອັດຄລິບແລ້ວມາຖ່າຍ MV ຕໍ່ອີກບໍ່ ເພື່ອຊິໄດ້ປ່ອຍເນາະ. ພະເອກ MV ເດ້ ຢູ່ໃສບັດນີ້? ພຸ້ນແຫຼະ ຢູ່ເຮືອນ. ພະເອກ MV ບໍ່ໄດ້ມາ ມາບໍ່ໄດ້. ຈັກມື້ນີ້? ເດືອນ ນ້ອງບອງ ຈັກມື້? ເດືອນ ຫຼືວ່າໝົດເດືອນນີ້ອີກບໍ່ ຫຼືວ່າໝົດເດືອນໜຶ່ງ? ມີເກືອບນັ້ນກໍດີ. ທິດໜ້າ ທິດໜ້າ ແບບໄລ່ຕັ້ງແຕ່ມື້ນັ້ນເລີຍເນາະ ຈົນມາຮອດເດືອນ. ມີບໍ່? ເອີ ມີກໍໃສ່ຕອນນັ້ນເນາະ ມັນຊິເຂົ້າກັນ ແຕ່ກໍຊິເອົາໜ້ອຍໜຶ່ງ ໜ້ອຍໜຶ່ງນະ ຄືແບບ ເຕັ້ນນຳຢູ່ບໍ່? ບໍ່ ບໍ່ໄດ້ເຕັ້ນດອກ ເພງເສົ້າ ເພງເສົ້າ ເຊື່ອເພງເຕັ້ນນຳ ເພງເສົ້ານະ ເພງນີ້ແບບສົມຫວັງເສົ້າໆ ນ້ອງບອງວ່າຈັ່ງໃດ ເພງສົມຫວັງເສົ້າໆ ບໍ່ເຫັນ. ເອົາມານ້ອງບອງຖ່າຍເລີຍບໍ່ຊັ້ນ ຫຼືວ່າຖ່າຍແຕ່ອັນນີ້? ບໍ່ ບໍ່ໄດ້ຖ່າຍ ຖ່າຍແຕ່ນ້ອງນີ້ແຫຼະ ເພິ່ນຖ່າຍເດ້. ໂອ້ ຖ່າຍແຕ່ນ້ອງອຳພອນຮ້ອງ. ໂອເຄ ໂອເຄ ອ້າຍສົ່ງໄປເດີ. ເປີດແລ້ວບໍ່ນີ້? ມີລິຂະສິດຫັ້ນນະ. ຈະມີວຽກບໍ່? ຄັນມີວຽກກໍເມືອກ່ອນ. ໄປວຽກຄົນດຽວບໍ່? ດົນບໍ່? ດົນບໍ່? ຖ່າຍມື້ນີ້ແຫຼະ ຄົນດຽວເນາະ ຖ່າຍຢູ່ຫັ້ນເນາະ ກໍແລ້ວຈົບ 5 ນາທີ ຫັ້ນ 5 ນາທີ ບໍ່ເຖິງນະ 5 ນະ ແບບນີ້ ແບບຖ່າຍເອງ ໄປຕັດເອງ ຕັດໃຫ້ມັນຍາວໆ. WhatsApp WhatsApp Line ໃສ່ມາເບິ່ງເບີ ໃສ່ WhatsApp ສົ່ງທາງນັ້ນ ມັນບັນທຶກເລີຍ ສະບາຍ. ໃສ່ເບີເກົ່າໃສ່ 5853 ມັນຕ້ອງໂຟກັສໃສ່ກ້ອງ. ເບິ່ງທາງອື່ນເລີຍກໍໄດ້ ບັດດົນໆຈຶ່ງເບິ່ງກ້ອງແບບນັ້ນນະ. ເອົາ ລອງ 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 ຈັບດິ ມາດິ. ເບື້ອງຫຼັງ ເບື້ອງຫຼັງ MV. ເຈົ້າແອບອອກກ່ອນ ຍິ້ມຕິ. ເພື່ອຊິໄດ້ MV ພີ່ນ້ອງເອີຍ. ນ້ອງບອງ ນ້ອງບອງລໍຖ້າ. ບໍ່ ບໍ່ຮ້ອງ ຈົບ ຈົບເລີຍ ໄປພຸ້ນເດ້ຄັບ ແມ່ນໄດ້ ເພາະອ້າຍຕັດເອົາເອງ ປຸບໆ ນີ້ເນາະ ເຮັດສາວໆເບິ່ງ ເອົາ ເຮັດສາວ ແບບຖືກຮ້າຍເອົາເນາະ. ລອງຮ້າຍ ນ້ອງບອງຮ້າຍນ້ອງພອນເບິ່ງ. ນີ້ເຮັດເສົາໄດ້ເດ້ ເຮັດເສົາໄດ້ເດີ. ເອົາ ຈະຄຶດ ຄຶດເອົາ ຄຶດ ເອີ ເສົາ ຄຶດວ່າອົກຫັກເອົາ. ແນມໄປອື່ນກໍໄດ້ ແຕ່ວ່າ ເອົາ ແລ້ວແນມໄປອື່ນ ແລ້ວມາລຽວໃສ່ກ້ອງ. ບັດຊິຮ້ອງຈຶ່ງລຽວໃສ່ກ້ອງກໍໄດ້. ບັດຊິຮ້ອງລຽວໃສ່ກ້ອງເດີ. ເຊົ້າກໍບໍ່ເປັນ ນະ ໜ້າເຊົ້າໜ້າມືດ ເປັນຫົວ ເຊົ້າເປັນ ກິນເຂົ້າກິນນ້ຳ. ເອົາ ບໍ່ເທົ່າກໍໄດ້ ມີແຕ່ທຳນາເທົ່າກໍໄດ້ເດ້ ເນາະ ໃຫ້ກໍໄດ້ເດ້. ເອົາ ໂອເຄ. ໜຶ່ງ ສອງ ສາມ. ຊິໄດ້ຫັ້ນນະ ຈະຂອງໄປເລີຍຕິ. ຕໍ່ເລີຍ ເອົາເປີດໄວ້. ໂອເຄພີ່ນ້ອງ ຄົນມາເບິ່ງຫຼາຍພີ່ນ້ອງ. ໂອເຄພີ່ນ້ອງ ບ່າວຊາຍກະຊິໄດ້ຈົບຄລິບກ່ອນເດີພີ່ນ້ອງ ເພາະວ່າມັນກະໄດ້ຮຽບຮ້ອຍແລ້ວພີ່ນ້ອງ. ກ່ອນອື່ນກະຂອບໃຈເດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍ ກະຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີພີ່ນ້ອງ. ມີແຕ່ວ່າພໍ້ກັນຄລິບໜ້າ ຫຼືວ່າ EP ໜ້າ ບ່າວຊາຍຊິໄດ້ອອກໄປທາງໃດກະພໍ້ກັນໃໝ່ເດີພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.